ເຮັດແບບນີ້ເລີຍນະຕູ້ເນາະ. ເອີ ເຮັດໄປ. ເຈົ້າຊິເອົາຂຶ້ນຮອດໃສເກາະນະ? ໂອ້ຍ ເອົາ ຮອດພຸ້ນບໍ່? ປະມານນີ້ເດ້. ຊິຢູ່ຢູ່ບໍ່ ພາຍເຈົ້າ ນີ້? ຢູ່ນີ້ເຊົາອອກອີກນີ້. ບໍ່ ເອົາລົງທາງນີ້ຫຼາຍໆ ບາງເທື່ອຢູ່. ຮະ? ເອົານ້ຳລົງທາງນີ້ຫຼາຍນີ້ ພໍ ໂຕນີ້ຕ່ຳພໍແລ້ວ ໂຕນີ້ໃຫ້ມັນໄຫຼນີ້ ເອົາແຕ່ຂຶ້ນໄປທາງນັ້ນ ໃຫ້ມັນແໜ້ນກ່ອນ. ມັນແໜ້ນ ເຈົ້າຊິປ້ານໃຫ້ມັນແໜ້ນ. ເອີ ປ້ານທາງນີ້ໃຫ້ມັນສູງໆບໍ່? ເອີ ເອົາຂຶ້ນຮອດພຸ້ນບໍ່? ບໍ່ຮອດດອກ ຮອດປະມານນັ້ນ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເນາະ. ເອົ້າ ມາເພີນ ມາເຈີນ້ອງອ້ອຍບາດ ໄປໃສບາດ? ສະບາຍດີ. ສະບາຍດີ. ຊິໄປໃສນີ້ເນາະ? ໄປຊື້ສະບູຊັກເສື້ອ. ຊື້ສະບູ. ໂດຍ ສະບາຍດີເດີແມ່ເດີ. ໂດຍ. ກຳລັງຊິເມືອເຮືອນເນາະ. ໂດຍ. ພໍ່ຕູ້ຢູ່ບໍ່? ຢູ່. ເອີ ເຫິງບໍ່ມາ? ຮະ? ເຫິງບໍ່ເຈົ້າຊິມາພີ້? ບໍ່ເຫິງດອກ ໄປໜ້ອຍດຽວແລ້ວກໍມາ. ບໍ່ເຈົ້າຫາໄດ້. ໂດຍ. ເອີ ອ້າຍໄປຖ້າພຸ້ນເດີ. ໂດຍ. ເອີ ໄປພີ່ນ້ອງເອີຍເນາະ. ມາເຈີນ້ອງອ້ອຍຢູ່ນີ້ເນາະ ເພິ່ນກຳລັງຈູດໄຮ່ພີ່ນ້ອງເອີຍເນາະ ເກັບກວາດໂຕທີ່ວ່າມັນໄໝ້ບໍ່ເບິດຫັ້ນແຫຼະເນາະ. ເພິ່ນຊິເລີ່ມລົງມືປູກເຂົ້າແລ້ວພີ່ນ້ອງເອີຍເນາະ. ໂອ້ ແປນຄັກປານຫຍັງບາດນີ້ເນາະ. ແປນເຕີດເລີຍບາດນີ້ພີ່ນ້ອງ. ໂອ້ ພໍ່ຕູ້ນ້ອຍຢູ່ໃສເດ້ບາດນີ້ເນາະ. ແປນຄັກອີ່ຫຼີຫຼໍນີ້. ກວ້າງແຮງອີ່ຫຼີພີ່ນ້ອງເອີຍເນາະ. ປູກເຂົ້ານີ້ມັນກໍໄດ້ເປັນຮ້ອຍໆກະສອບພຸ້ນແຫຼະ. ອໍ ໃສຕູ້ນ້ອຍບາດນີ້ ບໍ່ເຫັນຕູ້ນ້ອຍເນາະ. ຝົນຕົກໃສ່ນີ້ມັນກໍອ່ອນແລ້ວດິນບາດນີ້. ໂອ້ ຈູດຢູ່ພີ່ນ້ອງເນາະ. ພໍ່ຕູ້ນ້ອຍເດ້ ລໍ ເອື້ອຍ ເອື້ອຍ ຮະ ພໍ່ຕູ້ນ້ອຍເດ້ ຢູ່ຫ້ວຍບໍ່? ເອີ ພີ່ນ້ອງເນາະ ພາກັນຈູດໄຮ່ ແປນຄັກອີ່ຫຼີບາດນີ້. ພໍ່ຕູ້ວ່າຄັນຈ້າງເຂົາເຈົ້າດຸດໃຫ້ນີ້ ຖືວ່າແບບລາຄາຫຼາຍລ້ານ ເບິດຫຼາຍຢູ່ດອກ. ໂອ້ ຕະແຫມຄັກດີນີ້ ຜ່ານໄຟຮ້ອນໆວຶນໆ ພີ່ນ້ອງເອີຍເນາະ. ກໍຄືມື້ນັ້ນນະ ມີຄົນໂທມານະ ຄົນລະຄົນກັນເລີຍພໍ່ຕູ້ ບໍ່ໄດ້ແມ່ນຄົນດຽວກັນເນາະ. ເອີ ເພິ່ນວ່າຄົນດຽວກັນ ເພິ່ນວ່າ. ພໍດີເຂົາເຈົ້າໂທມາໃໝ່ອີກ ໂທມາໃໝ່ອີກ ຫາເຮົາວ່າບໍ່ແມ່ນ ບໍ່ໄດ້ລົມກັນ ຄົນລະຄົນກັນເລີຍວ່າຊັ້ນ. ເບີນີ້ແຫຼະເນາະ ໂທໄປຫາເພິ່ນ. ໃສເດ້ພໍ່ຕູ້ ລາວອາບນ້ຳບໍ່ຈັກ ບໍ່ຢູ່ພີ້ເນາະ. ອໍ ໂອ້ ດຸດີ ໂອ້ ໂທຫາຄືບໍ່ຕິດເນາະ. ຕິດແລ້ວ ຕິດແລ້ວ. ບໍ່ຮູ້ວ່າເພິ່ນຊິວ່າງບໍ່ເນາະ ໂທໃຫ້ຕູ້ເພິ່ນກ່ອນ. ບໍ່ຮັບດອກ. ກະລຸນາຝາກຂໍ້ຄວາມສຽງໄວ້. ກະລຸນາຝາກຂໍ້ຄວາມສຽງມ້ຽນ. ຕູ້ຄົນລະຄົນກັນໄດ໋ມື້ນັ້ນນະ ບໍ່ໄດ້ແມ່ນຄົນດຽວກັນ ທີ່ໂທຫາເຈົ້ານະ ກັບຄົນທີ່ໂທມາຫາຂ້ອຍນະ. ສອງຄົນຫວາ? ອັນນີ້ເບີລົງທ້າຍ 147 ຕົວນີ້ນະ. ເອີ ມັນກະໂທ 147 ນີ້ນະ. ເອີ ສອງຄົນໂທ. ຄົນລະຄົນກັນນະ. ຜູ້ໜຶ່ງອີກຫັ້ນ ຄືວ່າ 37 ບັກອັນນັ້ນ ມັນວ່ານ້ອງຊາຍ ລູກຂອງນ້ອງຊາຍຂ້ອຍ. ຜູ້ນີ້ຫັ້ນ ມີຄົນຢູ່ຕ່າງບ້ານ 47 ນີ້ ເຂົາຮູ້ຈັກ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງທີ່ສິ້ນສຸດ ເນື່ອງຈາກເບີໂທ ເຂົາວ່າຊິມາຂຶ້ນມາເອົາຂ້ອຍ ມາຢາມບ້ານ. ບໍ່? ເຈົ້າຊິເມືອ ເຈົ້າຊິເມືອຢູ່ບໍ່? ບ້ານເຮັດຫຍັງນີ້ຕູ້? ບ້ານມັນໄດ້ນ້ຳ ຖ້າມັນຢູ່ແລ້ວປ່ອຍປານະ. ບໍ່ຢູ່ດອກອັນນີ້ນະ. ເອີ ບໍ່ຢູ່ ເອົາມາລົງ ມາລົງ. ອ້າວ ຝົນຕົກລົງມາອີກກະ ມັນຊິນັ້ນຕິ. ບໍ່ ເຮັດຕົວນີ້ແໜ້ນໆ ເຮັດຕົວນີ້ໃຫຍ່ ໆ. ຮັລໂຫຼ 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 ເຮົາມາຫາຕູ້ນ້ອຍແດ່ເດີ. ເອົາ ເປັນຫຍັງມັນມັກເຮັດນີ້? ປອດປາກສາຍ. ເຮົາກໍມັກເຮັດ. ບໍ່ລອງບໍ່ຮູ້ວ່າຕູ້ ເຈົ້າຕ້ອງເອົາຂຶ້ນສູງໆ. ເຈົ້າປ້ານຈັກມື້ແລ້ວນີ້? ປ້ານສອງສາມເທື່ອ ສາມເທື່ອແລ້ວ ບໍ່ໄດ້ເປັນມື້ ສາມເທື່ອ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງທີ່ສິ້ນສຸດ. ສອງມື້ແລ້ວ. ຟ້າດັງມາແລ້ວ ຝົນຊິຕົກແລ້ວ. ລາວປ້ານພີ່ນ້ອງ ນ້ຳກະອອກບໍ່ເດ້ນີ້ນະຕູ້. ບໍ່ໄດ້ແມ່ນນ້ຳຝົນຕິນີ້? ບໍ່. ເອີ ອັນນີ້ເຫັນບໍ່ ນ້ຳຕາ ມັນກໍອອກບໍ່ມາໂລດ. ໂດຍ. ມີຄົນຕື່ມແນ່ນີ້. ຮັລໂຫຼ. ເອີ ໄດ້ຍິນຢູ່. ມາຫາພໍ່ຕູ້ນ້ອຍແລ້ວ. ໂອ້ ເຮົາຢູ່ບ້ານນີ້ເດີ. ບໍ່ ລົມກັບລາວດູ ຈັກເລັກຈັກໜ້ອຍ. ເອີ ໄດ້ ໄດ້. ອະ ຕູ້ອະ. ເອີ ອັນນີ້ ລົມ ລົມ ຮັລໂຫຼ ຮັລໂຫຼ ສະບາຍດີ. ເອີ ສະບາຍດີ. ເອີ ແນວໃດເນາະ? ເຂົາໂທຫາແລ້ວບໍ່ ພີ່ນ້ອງເຈົ້າຫັ້ນ? ໂທແລ້ວ. ຜູ້ໜຶ່ງຫັ້ນວ່າ ລູກຂອງນ້ອງ ລູກນ້ອງຊາຍ ຜູ້ໜຶ່ງຫັ້ນ ລາວເຄີຍເປັນທະຫານ ແຕ່ວ່າລາວກໍຢູ່ບ້ານນັ້ນ. ຄົນຜູ້ນັ້ນຊິເຖົ້າດອກ ຜູ້ນັ້ນ. ຜູ້ໜຶ່ງເຮັດວຽກ. ຫື? ສີຈົກ ສີຈົກລາວມາຫາຂ້ອຍນີ້. ສີຈົກ ສີຈົກ ສີຈົກນັ້ນວ່າແນວໃດ? ອ້າວ ຄົນຊື່ສີຈົກບໍ່? ຮະ? ເອີ ລາວວ່ານ້ອງ ລາວວ່ານ້ອງຂ້ອຍນີ້ແຫຼະ ລາວວ່າ. ເຖົ້າສີຈົກ. ເອີ ຢ້ານ ມານັ່ງ ນັ່ງໂຕະ. ຂ້ອຍບໍ່ໄດ້ຖາມຊື່ລາວ ອັນຜູ້ນັ້ນຜູ້ໃຫຍ່ຫັ້ນ ຜູ້ນ້ອຍຫັ້ນຊື່ເຖົ້າສັງ ອັນນ່າ ມັນວ່າລູກຂ້ອຍເປັນລູກນ້ອງ ລູກຂອງນ້ອງຊາຍເຈົ້າວ່າ ຜູ້ໜຶ່ງ. ເບິ່ງໃນໂທລະສັບຂ້ອຍນີ້ ລາວກໍວ່ານ້ອງ ນ້ອງຂ້ອຍນີ້ແຫຼະ ລາວວ່າ ມັນໄປແຕ່ຍັງນ້ອຍພຸ້ນ ລາວວ່າ ເພິ່ນວ່າມັນຕາຍແລ້ວ ລາວວ່າ. ກໍນ້ອຍຫັ້ນແຫຼະ ນ້ອຍອີ່ຫຼີ ຈົນນຸ່ງຊົງຫົວຫູບ ບໍ່ຮູ້ຈັກຫຍັງ ບໍ່ຮູ້ຈັກໃຜເລີຍຕອນນັ້ນ ຍັງນ້ອຍ. ລາວກໍຄົນສູງໆຄືເຈົ້າແຫຼະ ເຂົາຊິໂຕໃຫຍ່ກວ່າເຈົ້າຈັກໜ້ອຍ. ເອີ ປີ 1973 ມັນຍັງນ້ອຍອີ່ຫຼີ. ເອີ ເຈົ້າຢູ່ໃສ ໂທມາແຕ່ໃສນີ້? ໂອ້ ຢູ່ວັງແຂ້ນີ້ແຫຼະ. ເອີ ວັງແຂ້ ວັງເວີນ ກະຈີດ ແຖວສອງຫ້ອງໜອງເລົານະ. ເອີ ເອີ ເຈົ້າ ຕິດຕາມ ຕິດຕາມເບິ່ງຂ່າວລາວເລີຍເດ້ຂ້ອຍ. ເອີ ແນວໃດເຈົ້າຈັ່ງຮູ້ຈັກ ຕິດຕາມຂ່າວຫັ້ນບໍ່? ຕິດຕາມເບິ່ງຂ່າວລາວ. ເຈົ້າກໍ ແຕ່ວ່າເຈົ້າພໍ່ຫຍັງ ພໍ່ຫຍັງແຫຼະ ລາວບໍ່ບອກ. ພໍ່ຫຍັງເມຍເດັກນະ ພໍ່ຫຍັງເມຍເດັກ. ລາວເວົ້າຂ້ອຍນີ້ ກໍລາວແຫຼະ ເມຍເດັກ ກໍຂ້ອຍນີ້ແຫຼະ. ພໍ່ເມຍເດັກຜູ້ໜຶ່ງ ພໍ່ຫຍັງແຫຼະ ພໍ່ຫຍັງ ຕູ້ພາຍບໍ່? ຈັ່ງວ່າ ມີສາມຄົນຜູ້ໃດ ຈັ່ງວ່ານຳພວກເຂົາພີ້ເດີ ພວກເຂົາສຳພາດພີ້ເດີ ຈົນເຂົາຮູ້. ຂ້ອຍບໍ່ຮູ້ ເອີ ອັນນັ້ນຈັ່ງວ່າ ຂ້ອຍກໍເມຍເດັກຄືກັນນະ. ເອີ ແມ່ນຢູ່ ພໍ່ຕອກ ພໍ່ຕຽງ ບ່າວຍາວ ບ່າວລາວ ຂ້ອຍຕິດຕາມເບິດນະ. ເອີ. ບໍ່ ຂ້ອຍມັກເບິ່ງຂ່າວແດ່ກໍ ແຕ່ນ້ອຍເຈົ້າກໍຮູ້ຂ້ອຍບໍ່? ແຕ່ນ້ອຍເຈົ້າຮູ້ຈັກຂ້ອຍບໍ່? ໃຜ? ເຈົ້າຫັ້ນຮູ້ຈັກຂ້ອຍບໍ່ແຕ່ນ້ອຍ? ແຕ່ຂ້ອຍຍັງບໍ່ທັນມາເປັນທະຫານ ບໍ່ຮູ້ເລີຍເນາະ. ຂ້ອຍແຫຼະ ຂ້ອຍເອີ້ນເຈົ້າອ້າຍພຸ້ນແຫຼະ ຂ້ອຍ 50 ປາຍ. ລາວ 50 ປາຍ. ຂ້ອຍເກີດປີ 1958 ຂ້ອຍນະ 58 ກໍໄດ້ 60 58 1958 ເກີດ. ແມ່ນແລ້ວ ຂ້ອຍພັນເກົ້າຮ້ອຍນີ້ 68. ກໍລື່ນກັນເປັນ 56 57. ເຈົ້າກ່ອນຂ້ອຍແລ້ວ 60 ປາຍ 70 ປາຍແລ້ວຂ້ອຍນະ ຈົນວ່າເຂົາສັ່ງເຂົ້າບຳນານລະ ກິນບຳນານໄດ້ ເປັນຄືກັນຕະກີ້ຫາຂ້ອຍອອກ ຂໍໂທດນີ້ ໄດ້ 5 ປີແລ້ວນີ້. ແຕ່ວ່າລາວມາຫາຂ້ອຍນີ້ແຫຼະ. ລາວວ່າຊິມາມື້ວັນທິດ ຂອງບ້ານເຈົ້າມັນພັກວັນທິດເນາະ. ຜູ້ລາວຊິເອົາມາເອົາຂ້ອຍເມືອບ້ານຫັ້ນ ເປັນລູກຂອງນ້ອງຊາຍຂ້ອຍ ໄດ້ຊັ້ນພັນໂທ ເຮັດການຢູ່ຈຳປາສັກດຽວນີ້ ເປັນການເງິນລາວວ່າ. ເພາະວ່າຂ້ອຍບໍ່ມີເງິນມີຄຳເດ້ ຂ້ອຍວ່າ ເຈົ້າບໍ່ຕ້ອງເປັນຫ່ວງລຸງເອີຍວ່າ ພວກຂ້ອຍຄົ້ນຄວ້າກັນກ່ອນ ຫາພີ່ຫານ້ອງກັນ ໂທຫາກັນວ່າ ແມ່ນແລ້ວ ເຂົາວ່າ ລາວວ່າ ແມ່ນ ແມ່ນອີ່ຫຼີ ແມ່ນຄົນເຈົ້າຫັ້ນຊື່ບຸນວອຍອີ່ຫຼີ ແມ່ນແລ້ວ. ແມ່ນກໍແມ່ນ ເຮົາວ່າ ແມ່ນ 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 ຜູ້ນັ້ນກໍແມ່ນ. ບັດນີ້ ເດ້ ອ້າຍສີຈົກ ເດ້ ກໍແມ່ນ ແຕ່ວ່າ ເຂົາເອີ້ນລາວສີຈົກ ສີຈົກເນາະ. ກໍຂ້ອຍບໍ່ໄດ້ຖາມຊື່ຖາມສຽງເຂົາ ກໍຫຼາຍຄົນຢູ່ ອັນນັ້ນ ເຈົ້າກໍຫຼົງອ້າຍນ້ອງເນາະ ແລ້ວເນາະ. ຫຼົງແລ້ວ ແຕ່ນ້ອຍໆ ໄປຊິຮູ້ຫຍັງ ນຸ່ງຊົງຫົວຫູດມາ ຄັນບໍ່ເລົ່າຄືນຜູ້ນັ້ນຜູ້ນີ້ ຂ້ອຍຈື່ແຕ່ວ່າ ແມ່ນແລ້ວ ອາໂລຍນີ້ ນາງຄົນນີ້ ເປັນປ້າເປັນອີ່ສັງຫັ້ນນະ ແຖວບ້ານຫັ້ນ. ທ້າວຄຳດີ ນ້ອງຊາຍຂ້ອຍ ທ້າວທອງ ອ້າຍຂ້ອຍ ແມ່ນແລ້ວ ທ້າວສີ ອ້າຍຂ້ອຍ ໄປກ່ອນໝົດ ເຂົາໄປກ່ອນໝົດ ເຂົາໃຫຍ່. ແມ່ຂ້ອຍຕາຍບໍ່ ຫຼືພໍ່ຂ້ອຍຕາຍ ຍັງໃຜນັ້ນ ຢູ່ ແມ່ນແລ້ວ ເຂົາບອກວ່າປະຫວັດ ຂ້ອຍກໍບໍ່ຢາກຈັກຊື່ປານໃດ ແນ່ ໃນຄົນລະລຸ້ນເນາະ. ອ້າວ ກໍລຸ້ນ ບາງເທື່ອເຈົ້າບໍ່ທັນເນາະ ຂ້ອຍໄປກ່ອນກໍບໍ່ຮູ້ ເຈົ້າກໍຊິທັນ ແມ່ນແລ້ວ ກໍທັນນ້ອງທັນຫຍັງ ຂ້ອຍກໍເຈົ້າຊິບໍ່ທັນບໍ່? ເຂົາວ່ານ້ອງຊາຍຂ້ອຍກໍຕາຍແລ້ວວ່າ ອ້າວ ມີແຕ່ພາກັນຕາຍໝົດເຂົານີ້ເນາະ ເຮົາວ່າ ມັນທົນທານແຕ່ຂ້ອຍ ມາຫາຂ້ອຍມື້ວັນທິດນັ້ນ ຂ້ອຍກໍເລີຍ ລາວເລີຍບໍ່ໄດ້ມາ. ຂ້ອຍນີ້ຕາຍຍາກອີ່ຫຼີ ຂ້ອຍນີ້ນະວ່າ. ຄັນວ່າມີເບີເຈົ້າກໍສົ່ງມາທາງຂໍ້ຄວາມກໍໄດ້ເດີ ໃຫ້ທາງບ່າວລາວສົ່ງກໍໄດ້. ສົ່ງໂລດເບີນະ ກໍເຂົາ ອ່ານແລ້ວແຫຼະ ອ່ານບອກລາວໂລດ. ແນ່ ຈື່ບໍ່ເບີເຈົ້າ? ບໍ່ຈື່ເດ້ ພຸ້ນແຫຼະ ຂຶ້ນເຮືອນພຸ້ນແຫຼະຈັ່ງຈື່. ເຈົ້າບໍ່ໄດ້ເບີຂ້ອຍບໍ່? ສົ່ງທາງຂໍ້ຄວາມກໍໄດ້ນະ ຂ້ອຍເບິ່ງທາງຂໍ້ຄວາມກໍໄດ້. ໃຫ້ເຂົາເບີ ໃຫ້ເຂົາສົ່ງເດີ ຂ້ອຍສົ່ງບໍ່ເປັນໄດ໋ຂ້ອຍ. ໂທລະສັບຮູບໜ້າກໍມີນີ້ ຢູນິເທວກໍມີນີ້ ແຕ່ວ່າຂ້ອຍ ຂ້ອຍ ແລ້ວກໍຕ້ອງເຮັດແລ້ວງ່າຍ ເຟສຂ້ອຍນີ້ນ້ອຍໆ ພາສາອັງກິດ. ໂອ້ ບໍ່ເປັນດອກຄືກັນ. ເອົ້າ NOY ບໍ່ເປັນບໍ່? ຂ້ອຍກໍບໍ່ໄດ້ຮຽນຄືເປັນນະ. ຮະ? ມັນຮຽນໄດ້ແລ້ວ ຮຽນໄດ້ກໍບໍ່ ບໍ່ວ່າດອກ NOY ກໍບໍ່ຮູ້ນະ ຄືພາສາຫວຽດແລະພາສາອັງກິດ ແຕ່ມັນບໍ່ມີໄມ້. ແຕ່ວ່ານີ້ຂ້ອຍຊິເອົາເຟສຂ້ອຍໃຫ້ນີ້. ມັນຂອງຂ້ອຍມັນງ່າຍ ມັນໂຕລາວເດ້ ໃຫ້ ຊື່ຫຍັງ? ຊື່ຫຍັງ? ລາວ ລາວ ຊື່ຫຍັງ? ເຈົ້າຊື່ຫຍັງ? ເຟສເຈົ້າຊື່ຫຍັງ? ເຟສຊື່ ເຟສຫັ້ນນະ ໄພ ພົງສະທອນ ໂຕລາວ. ປະໂທ ນັກຮ້ອງຂອງໄທເດ້ຫັ້ນໃດ ໄພ ພົງສະທອນນະ ນັກຮ້ອງດັງຂອງໄທເດ້ຫັ້ນໃດ. ເຈົ້າຂຽນໄພ ແລ້ວກໍຍາວ່າງ ແລ້ວກໍພົງສະທອນ. ອ້າວ ນາມສະກຸນກໍຍາວແລ້ວ ເວົ້າຄືກັນກັບຂ້ອຍແຫຼະ ນ້ອຍເດ້ນີ້ ຊື່ຂ້ອຍຊື່ນ້ອຍເດ້. ພັດທະນາອີກ ຫາຍາວ່າງແລ້ວພັດທະນາ. ໂຕລາວເດີ. ໂຕລາວ ມັນຊິມີຮູບທາງເຂົ້າວັດດອກ. ຄິດວ່າຮູບ ເຈົ້າເປັນຫຍັງບໍ່ໃສ່ຮູບເຈົ້າເອງນັ້ນ? ເຂົາບໍ່ໄດ້ໃສ່ ມັນແຮ່ງເບິ່ງງ່າຍແຫຼະ. ສະບາຍ ໃຫ້ເຂົາໂທທາງເຟສ ແຕ່ມັນງ່າຍ ເວົ້າເຫັນໜ້າກັນໂລດ. ກໍວ່າ ຂ້ອຍບໍ່ເປັນປານໃດ ຂ້ອຍຫາກໍຊື້ໂທລະສັບນີ້ ຫຼິ້ນບໍ່ທັນເປັນ ມີແຕ່ເມຍຫຼິ້ນນີ້. ລາວອັນວ່າໄພ ພົງສະທອນ ໃຊ້ແຕ່ຢູນິເທວອັນນັ້ນ. ເພາະວ່າຂ້ອຍກໍຢູ່ໄຮ່ນີ້ ນີ້ຄືໄຮ່ ແນ່ ຂ້ອຍກໍຂຸດໜອງປາດຽວນີ້ນີ້. ເອົ້າ ກະບໍ່ລົມຫຼາຍຕິ. ພາກັນຮື້ໄຮ່ເຈົ້າຫັ້ນ ຂ້ອຍກໍຊິຂຸດຕໍ່ເດ້ນີ້ ມັນບໍ່ທັນສູງຄັນຄູຂ້ອຍນີ້. ບໍ່ ຂ້ອຍເຫັນຢູ່ ເຈົ້າທາງໄຮ່ທາງຫຍັງເຂົາໄປຖ່າຍ ເຈົ້າຂ້ອຍເບິ່ງ. ໂອ້ ຕິດຕາມ ທາງໄຮ່ແລ້ວຂ້ອຍນີ້ ເຂົາຈົນງຶດຢູ່ບ້ານນີ້. ເຂົາວ່າເຖົ້ານີ້ ເຖົ້າອັດສະລິຍະ ເຂົາວ່າ. ເຖົ້າຄົນອື່ນເຮັດຫຍັງບໍ່ໄດ້ໝົດແຫຼະ ຂ້ອຍ ເຮີ້ຍ ສົ່ງມາແດ່ຂອງດີ ພໍໄດ້ເມຍເດັກນຳ. ໂອ້ຍ ຂອງດີກໍຢູ່ນຳສຸຂະພາບເດີ ຢູ່ຮັກສາສຸຂະພາບເດີ. ຄັນຮັກສາສຸຂະພາບແລ້ວໄດ້ ຄົນເຮົາບໍ່ຍາກ ບໍ່ມີ. ໃນຫຼາຍຄົນກໍເວົ້າແນວນັ້ນແຫຼະ. ເມຍຂ້ອຍສາມຄົນແຫຼະ ຜູ້ທີສາມແລ້ວນີ້ ລຸ້ນ 16 ປີໝົດຂ້ອຍເອົາ. ຂ້ອຍບໍ່ເອົາຄົນເຖົ້າໃດ໋ ເສຍເງິນເສຍຄຳ ມັນກໍຕ້ອງຢາກກິນຂອງແຊບລະ ຄົນເຮົານະ. ຈະໄປຂ້ຽວໜັງຫັ້ນບໍ່ເປັນບໍ່? ຫັ້ນ ຫົວອີກເວົ້າແລ້ວ ເຈົ້າບໍ່ຮູ້ນະ ເຈົ້າຄິດບໍ່ເຖິງນະເຈົ້າ. ເສຍເງິນ 20 30 ລ້ານ ໄປແຕ່ງເອົາຄົນເຖົ້າ ໂອ້ຍ ແຕ່ງເຮັດຫຍັງ ເນາະ. ບໍ່ໄດ້ເດັກ ບໍ່ໄດ້ລະດັບ ເມຍຂ້ອຍລະດັບ 16 ປີລົງມາໝົດໄດ໋. ຜູ້ນີ້ແຮງເຕັງ ຜູ້ນີ້ 14 ປີປາຍ ຫາ 15 16 ປີນີ້ 15 ປີປາຍ 16 ປີນີ້ແຫຼະ ບໍ່ທັນເຕັມນີ້. ພໍ່ຕູ້ ນີ້ ພໍ່ຕູ້ຍັງພໍ່ຕູ້ພາຍນີ້ ລາວກໍໄດ້ເມຍເດັກເນາະ. ເອີ ເນຍ ແຕ່ສູ້ຕູ້ນ້ອຍບໍ່ໄດ້ ຕູ້ນ້ອຍມີເມຍເດັກສາມຄົນ. ສາມຄົນ ຂ້ອຍເດັກໝົດ ສູ້ຂ້ອຍບໍ່ໄດ້ດອກ ປະເທດລາວນີ້ ຕາມເບິ່ງນີ້. ອ້າວ ໃຜມີເມຍເດັກຮອດສາມຄົນແລ້ວ ເທົ່າຂ້ອຍໄປ ຄັນລື່ນຫັ້ນແຫຼະກວ່າຂ້ອຍລະ. ເມຍຂ້ອຍທຳອິດ ເມຍຂ້ອຍທຳ ເທົ່ານັ້ນລາວຊິເຖົ້າກວ່າເຈົ້າຈັກ. ຈັ່ງວ່າຂ້ອຍ 70 ພໍປານກັນແຫຼະ. ສ່ຳດຽວກັນຊັ້ນ 70 ຂ້ອຍກໍ 70 ປາຍແລ້ວນີ້. ພໍປານກັນເນາະ. ເຂົາກໍເກັ່ງເທົ່ານັ້ນ ເກັ່ງແລ້ວ. ໂອ້ ເຖົ້າໜຶ່ງໄດ້ລູກ ຄັນເຖົ້າຫຍັງ ໄດ້ລູກນະ ລາວຊົນສູງໆດອກ ເຖົ້ານັ້ນ ຄົນຈ່ອຍໆສູງ ໆ. ຈັກເຖົ້າຊ່າງລືມແຫຼະ. ເຫັນຢູ່ໃນເຟສບໍ່? ຢູ່ເມືອງອາດສະພັງທອງດອກ. ເອີ ນັ້ນແຫຼະ ແຖວດົງເຫັນ. ເດັກນ້ອຍເຂົາມັກໄດ໋ ເຂົາມັກໜຶ່ງມີລ້ຽງເຂົາກຸ້ມນີ້ ເຮັດເຂົາໄດ້ນີ້ ເຂົາເອົາ ເດັກນ້ອຍເຂົາບໍ່ກ່ຽວໄດ໋. ແຂ້ວບໍ່ມີແລ້ວໄດ໋ ເທົ່ານັ້ນເດີ. ນັ້ນ ແຂ້ວບໍ່ມີແລ້ວ. ສອງແລ້ວລູກລາວ. ອີງຕາມສຸຂະພາບດອກນະ. ບາງຄົນນີ້ ຂ້ອຍເຫັນຫຼາຍຄົນແຫຼະ 40 ປາຍແຂ້ວຫຼົ່ນໝົດແລ້ວກໍມີ. ບໍ່ ມັນສຸຂະພາບມັນບໍ່ດີແຂ້ວ. ຄືເຮົານີ້ປະໂທ ກະດູກນີ້ເອົາມາໂລດ ຂ້ຽວເສັງກັນໂລດນີ້. ແຕ່ວ່າລົດທາງເລກ 9 ເອົາໄປແລ້ວເຫຼັ້ມໜຶ່ງແຫຼະ. ຍັງບໍ່ຄົບ. ເມົາ ລົ້ມທາງເລກ 9 ແຂ້ວຫັກ ຕາເກືອບບອດ. ໂອ້ ຂະໜາດຜູ້ສາວນ້ອຍກໍຍັງມັກຢູ່. ລົດລົ້ມແລ້ວນີ້ ເອົາເມຍຜູ້ນີ້ ເມຍຜູ້ທີສາມມັນກໍລົດລົ້ມແລ້ວ. ຜູ້ທີໜຶ່ງຫັ້ນປະແລ້ວ ລົດລົ້ມ. ອໍ ຜູ້ທີສອງມາເອົາຕໍ່ຢູ່ບ້ານດຽວກັນນີ້ ປະ ເອົາຜູ້ທີສາມອີກນີ້. ຍັງຊິເອົາຮອດຫ້າຄົນລະພໍນະເດັກ. ວ່າຊິໂທຄືນໜຶ່ງ ແຕ່ເງິນເບິດຄັບ. ໄປຊະເນາະ. ເອົາເທົ່ານັ້ນເນາະ ພັກເນາະ ບໍ່ວ່າເດີ. ຢາກປ້ານນ້ອງ ຢາກເກັບນ້ຳແດ່ນີ້. ຮະ? ເຜັດຫວາ? ເຜັດເຈົ້າ. ເອີ ຂຽນເຂົ້າໃສ່ໄຜ່ພົງສະທອນໂລດ. ໂທ້ ກໍແຕ່ຂ້ອຍຂຽນບໍ່ເປັນເດີ. ຂ້ອຍຂຽນບໍ່ເປັນເດີ ຂ້ອຍຊິໃຫ້ເມຍຂ້ອຍຂຽນດອກ. ໄຜ່ພົງສະທອນ ຕົວລາວບໍ່ ຫຼືຕົວໄທ? ຕົວລາວ ຕົວລາວ. ເອີ ລາວອົດກິນອະລົດເນາະ ກໍບໍ່ວ່າ ລາວອົດເຂົ້າອົດນ້ຳ ລາວເຮົາ ປະເທດເຮົານີ້. ມັນຊິມີຮູບປະຕູຂອງເຂົາວັດດອກຫວາ. ວັດຢູ່ບ້ານເຈົ້າບໍ່? ເອີ ວັດໜອງແຄນີ້ແຫຼະ. ເອີ ວັດໜອງແຄ. ເທົ່ານັ້ນແຫຼະ ເອົາ ພັກ ຈົບ ຈົບ. ອ່ະ ພີ່ນ້ອງເອີຍເນາະ ຫຼັງຈາກທີ່ລາວຄຸຍກັບຄົນ ຄົນບ້ານໃກ້ ບ້ານໃກ້ເຮືອນຄຽງເນາະ ແບບວ່າເພິ່ນຮູ້ຈັກກັບຕູ້ນ້ອຍ ພີ່ນ້ອງເອີຍເນາະ ແບບຄ້າຍໆລາວເບິ່ງຢູທູບເຮົາຫັ້ນແຫຼະ ພີ່ນ້ອງ ລາວເບິ່ງຢູທູບແຫຼະ ແບບວ່າລາວ ອັນນ່າ ຮູ້ຈັກກັບພີ່ນ້ອງຂອງຕູ້ນ້ອຍເພິ່ນເນາະ ກໍເລີຍວ່າຢາກໃຫ້ຕູ້ນ້ອຍນີ້ໄປຄຸຍກັບພີ່ນ້ອງລາວຫັ້ນນະ ພີ່ນ້ອງເອີຍເນາະ. ແລ້ວກໍບໍ່ຮູ້ວ່າມື້ໃດແຫຼະເພິ່ນຊິໄດ້ຄຸຍກັນ. ເຟສບຸກລາວກໍບອກມາຢູ່ກີ້ນີ້ເນາະ ປະຕູ ເຟສບຸກໄຜ່ພົງສະທອນບໍ່? ໄຜ່ພົງສະທອນ. ຄົນບ້ານວັງແຂ້ບໍ່? ໃກ້ບ້ານຫັ້ນແຫຼະ. ໂອ້ ເຮັດແບບນີ້ເລີຍນະຕູ້ເນາະ. ເອີ ໂອ້ ເຮັດໄປ. ເຈົ້າຊິເອົາຂຶ້ນຮອດໃສເກາະ? ໂອ້ຍ ເອົາ ຮອດພຸ້ນບໍ່? ປະມານນີ້ເດ້. ຊິຢູ່ຢູ່ບໍ່ ພາຍເຈົ້ານີ້? ເອົາຢູ່ນີ້ ເຊົາອອກອີກນີ້. ບໍ່ ເອົາລົງທາງນີ້ຫຼາຍໆ ບາງເທື່ອຢູ່. ຮະ? ເອົານ້ຳລົງທາງນີ້ຫຼາຍນີ້ ພໍ ໂຕນີ້ຕ່ຳພໍແລ້ວ ໂຕນີ້ໃຫ້ມັນໄຫຼນີ້ ເອົາແຕ່ຂຶ້ນໄປທາງນັ້ນ ໃຫ້ມັນແໜ້ນກ່ອນ. ມັນແໜ້ນ ເຈົ້າຊິປ້ານໃຫ້ມັນແໜ້ນ. ເອີ ປ້ານທາງນີ້ໃຫ້ມັນສູງໆບໍ່? ເອີ ເອົາຂຶ້ນຮອດພູບໍ່? ບໍ່ ບໍ່ຮອດດອກ ປະມານນັ້ນ ຮອດຫັ້ນເນາະ. ເອີ ປະມານ 10 ກະຕໍລົງມາໜ້ອຍໜຶ່ງ ແລ້ວກໍໃຫ້ນ້ຳມັນທາງລະບາຍໝ່ອງນີ້ເນາະ. ເອີ ລອງເບິ່ງ ໄມ່ລອງໄມ່ຮູ້ ໄມ່ລອງໄມ່ຮູ້. ຄັນມັນຢູ່ແລ້ວຈັ່ງວ່າກັນໃໝ່ອີກ. ມັນບໍ່ຢູ່ເອົາອີກ ວິທີໃໝ່ອີກ. ບໍ່ຍອມ. ຂຸດນ້ຳໝ່ອງໃດທັນທີໃດເນາະຕູ້ເນາະ. ໂອ້ ຍັງຊິເອົາອອກມາອີກໄດ໋ນີ້ ບໍ່ໃຫ້ມັນນ້ອຍໆນີ້ ພີ້ໂລດ ຊິອອກ ໄຂ່ກົບໄຂ່ຂຽດ ພີ່ນ້ອງເອີຍເນາະ. ໄຂ່ເຫັນບໍ່? ເຕັມຢູ່ ແນວນີ້ແຫຼະພໍໄດ້ກິນນີ້. ເມຍມາການຄືນນີ້ກໍໄດ້ຫຼາຍເຕີບ. ບໍ່? ນີ້ ພໍໄດ້ກິນລະແຖວນີ້ແຫຼະ. ຈັກໜ້ອຍມີນ້ຳມີຫຍັງນີ້ກໍປາມັນກໍຢູ່ແຫຼະ ມັນຊົນມັນຫຍັງເນາະ ສົມມຸດມັນປາຂຶ້ນມານີ້ ເຮົາກໍພໍໄດ້ກິນ ປາທຳມະຊາດ. ຝົນເຊົາຕົກເຮົາກໍອັດ ເອົາແຍງອັດ ມັນນ້ຳໄຫຼຊື່ ຖ້າກິນປາ ຍາມຝົນແຫຼະ. ບໍ່ ຄັນແນມຍາມນັ້ນນະ ເຈົ້າປ້ານໄວ້ຄັກຢູ່ ຍາມວິດຝົນນະ ຂ້ອຍວ່າໄດ້ຕົວະເອີຍ. ຍາມວິດຝົນແຫຼະຄັກແບບນັ້ນນະ. ເຈົ້າກໍມາປ້ານຊ່ວງຝົນຕົກດ້າມເທື່ອສອງເທື່ອແບບນີ້ນະ ເພາະວ່ານ້ຳນັ້ນນີ້ມັນກະອອກບໍ່ຢູ່ແລ້ວ. ເຮົາກໍຕົກເທື່ອດຽວນະ ຂ້ອຍປ້ານນີ້ ມັນຊິລົງອີກແລ້ວນີ້ ຊິຕົກໃໝ່ເລີຍ ຫຶງໆຢູ່ນີ້. ຕູ້ ອັນນີ້ ໂອ້ ຂອບໃຈເດີ ເສີມກຳລັງ ຂອບໃຈ ມີໂສມນຳເດ້. ເຈົ້າເຄີຍກິນບໍ່ໂສມ? ບໍ່. ນອນບໍ່ຫຼັບຢູ່ເຈົ້າບໍ່ແລງ? ໂອ້ຍ ຫຼັບ ມື້ນັ້ນຂ້ອຍກໍກິນ ເຈົ້າບໍ່ໃຫ້ມື້ນັ້ນ ສັງ ອາຕູນເອົາໃຫ້ເຈົ້າ ຈັກເອັມໄປສັງ ອ່ານບໍ່ອອກ ນີ້ເດ້ ອັນດຽວກັນແຫຼະ. ຄັກເລີຍ. ໂອ້ ບໍ່ ຄືນໃດ ຄືຄືນບໍ່? ອ້າວ ຄັກດີເນາະ ມີໄດ້ວຽກໄດ້ມື້ນັ້ນໄດ໋ ກິນອັນນີ້ ບໍ່ແມ່ນເວົ້າແນວນີ້ນັ້ນໄດ໋ ແກັດໃຫ້ເລີຍ. ມື້ນັ້ນໄດ໋ ມີໂສມຕິ. ເຮົາວ່າຄັກອີ່ຫຼີອັນນີ້ນະ ບໍ່ແມ່ນມັນກິນແຊບຊື່ໆເດ້. ມັນມີແຮງເດ້. ແລ້ວມື້ໃດເຈົ້າຊິຂຶ້ນນີ້? ເອົາຂຶ້ນເລີຍກໍຂຶ້ນ. ໂອ້ ຍັງບໍ່ພໍບໍ່? ບໍ່ພໍງ່າຍເດ້ເລື່ອງພໍນະ. ຍັງບໍ່ສູງ ເດ້ ຄ່ຳແລ້ວເດ້. ໄປຊະ ເຮົາດຽວໄປຫາສາວຄຳເພິ່ນກ່ອນ ພີ່ນ້ອງເອີຍເນາະ. ພໍດີວ່າແວະມາຫາທາງພໍ່ຕູ້ເພິ່ນເນາະ ພໍ່ຕູ້ນ້ອຍ ພໍດີວ່າມີອ້າຍນັ້ນແຫຼະ ຄົນນັ້ນແຫຼະ ທີ່ໂທຫາກັນເມື່ອກີ້ນີ້ແຫຼະ ລາວຢາກລົມກັບພໍ່ຕູ້ເນາະ. ເມື່ອວານນີ້ກໍບໍ່ໄດ້ເຂົ້າມາ ມື້ນີ້ເຂົ້າມາ ພີ່ນ້ອງເອີຍເນາະ. ເລີຍວ່າໃຫ້ລົມຊະ ໃຫ້ເພິ່ນລົມກັນ ໃຫ້ເພິ່ນຖາມກັນເບິ່ງເນາະ. ຄົນບ້ານໃກ້ ຄົນບ້ານໃກ້ ບ້ານຮອດແຂ ບ້ານໃກ້ເຮືອນຄຽງເນາະ. ມັນໃກ້ເຂົາຮູ້ ກົບ ອຶ່ງນີ້ ເວລາຝົນຕົກນີ້ເນາະ ເສຍດາຍແຕ່ບໍ່ມີອຶ່ງເນາະຕູ້ເນາະ. ອຶ່ງບໍ່ມີ ອຶ່ງບໍ່ມີ ກົບຂຽດພໍໄດ້ ມີແຕ່ຂຽດເນາະ. ຂຽດພໍໄດ້ ຂຽດນີ້ຫຼາຍຢູ່ ກົບນີ້ກໍຢາກນ້ອຍ. ຍິນສຽງມັນຮ້ອງເດ້ ມັນເອກ ເອກ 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 ຮ້ອງທາງລຸ່ມພຸ້ນ. ໂດຍ ໂອ້ ຄົນຂະຫຍັນບໍ່ໄດ້ຢູ່ຊື່ໆ ຈະພໍເດັກນ້ອຍຈັ່ງເອົາເປັນຜົວເນາະ ພີ່ນ້ອງເອີຍເນາະ. ແຂງແຮງ ບໍ່ວ່າກັນ ແຂງແຮງອີ່ຫຼີຫຼໍ. ຄົນລຸ້ນແຕ່ກີ້ນີ້ຍອມຮັບເລີຍວ່າດຸໝັ່ນຂະຫຍັນພຽນ ແບບວ່າບໍ່ໄດ້ທໍ້ຖອຍຕໍ່ໂຊກຊະຕາ ສູ້ຢ່າງດຽວ ບ້ານຄັນໄຮ່ຄັນນາ ຊາວນາເລີຍ. ຊາວໄຮ່ຊາວນາ ພີ່ນ້ອງ. ໄດ້ເງິນກ່ອນນີ້ ໄດ້ເງິນນີ້ບາງເທື່ອ ຊິເຮັດຫຍັງ? ຊິເຮັດນາຕໍ່ນີ້ ຊິເຮັດໄຮ່ນາບໍ່? ເຂົາບຸກເບີກນີ້ ບາງເທື່ອເຄາະເລີຍ. ບໍ່ສໍ້ມັນອີກ ບຸກເບີກແບບນີ້ເລີຍເນາະ. ອັນເດ້ເຂົາເຮັດຢູ່ຫັ້ນກໍແບບນີ້ແຫຼະ. ໂດຍ ເປັນນາເລີຍເດ້ ເປັນນາແຫຼະເນາະ. 10 ປາຍລ້ານ ບໍ່? 10 ລ້ານ ແມ່ນ 10 ປາຍລ້ານ ນາສາມໄຮ່. ໄປສາທຸ ສະບາຍດີເດີຕູ້ເດີ. ຢູ່ດີມີແຮງເນາະ ພີ່ນ້ອງເອີຍເນາະ. ກໍບໍ່ວ່າກັນ ໂດຍ ໂຊກດີ. ໂດຍ ໂອເຄ ພີ່ນ້ອງເອີຍເນາະ. ຈັດໃຫ້ ໄປສາທຸ ໄປ ຂຶ້ນໄປປະແລ້ວເດ້ບັດນີ້ເດ້. ໃຫ້ລາວປ້ານຄັນນາອີກກ່ອນ ພີ່ນ້ອງເອີຍເນາະ. ເກັ່ງແຮງເດ້ພໍ່ຕູ້ນີ້ ເນາະ. ຂ້ອຍພໍ້ເມຍເຈົ້າຢູ່ກີ້ນີ້ ລາວວ່າລາວໄປຊື້ສະບູມາຊັກຜ້າກໍລາວວ່າ ເມຍເຈົ້ານະຕູ້ນ້ອຍ. ພໍ້ຢູ່ຫັ້ນແຫຼະຫົນທາງນະ. ອ້າວ ໂອເຄ ພີ່ນ້ອງເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນເນາະ ທີ່ຕິດຕາມເດີ. ໄວ້ພໍ້ກັນຄລິບໜ້າເນາະ ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີ.